ທ້າຍອາທິດທີ່ຜ່ານມາ, ໂຮງຮຽນທະຫານຊາຍແດນ 712 ແມ່ນໄດ້ລົງກໍ່ສ້າງຮາກຖານການເມືອງ ຢູ່ບ້ານຫົງທອງ ເມືອງທ່າພະບາດ ແຂວງບໍລິຄຳໄຊ ໂດຍການນຳພາຂອງສະຫາຍພັນເອກ ຂຽນທອງ ໄຊສົມບຸນ ເລຂາຄະນະພັກຮາກຖານ, ຫົວໜ້າການເມືອງໂຮງຮຽນທະຫານຊາຍແດນ, ມີຄະນະພັກຄະນະບັນຊາ, ບັນດາພະແນກການ ແລະ ຂະແໜງການທີ່ກ່ຽວຂ້ອງ, ພ້ອມດ້ວຍຄະນະບ້ານ ບ້ານຫົງທອງ ເຂົ້າຮ່ວມຢ່າງພ້ອມພຽງ. ການລົງກໍ່ສ້າງຮາກຖານໃນຄັ້ງນີ້ກໍເພື່ອພົບປະແລກປ່ຽນສະພາບຮ່ວມກັບອຳນາດການປົກຄອງບ້ານຮາກຖານ, ພ້ອມທັງລົງຕິດຕາມຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານທ້ອງຖິ່ນ ໃນການຈັດຕັ້ງເຄື່ອນໄຫວວຽກງານດ້ານຕ່າງໆ, ໂດຍສະເພາະແມ່ນການປ້ອງກັນເວນຍາມຂອບເຂດບ້ານ, ເຮັດໃຫ້ສະພາບມີຄວາມສະຫງົບໂດຍພື້ນຖານ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້. ໂອກາດນີ້ ຄະນະພັກຄະນະບັນຊາໂຮງຮຽນທະຫານຊາຍແດນ 712 ຍັງໄດ້ມອບເງິນຈຳນວນໜຶ່ງໃຫ້ແກ່ຄະນະບ້ານຫົງທອງ ເພື່ອປະກອບສ່ວນຊຸກຍູ້ສ້ອມແປງທາງພາຍໃນບ້ານຫົງທອງອີກດ້ວຍ.